ເພື່ອນໆທຸກຄົນຄິດວ່າເລກສູນມີຄ່າຫຼືບໍ່? ເຈົ້າອາດຈະຕອບວ່າບໍ່, ເພາະເລກສູນຄືສັນຍະລັກແທນການບໍ່ມີ. ຍົກຕົວຢ່າງເຊັ່ນ, ຫາກຂ້ອຍບອກວ່າຂ້ອຍມີເງິນຢູ່ໃນກະເປົາ 0000001 ກີບ, ເຈົ້າອາດຈະຄິດວ່າໝໍນີ້ບໍ່ເຕັມແນ່ນອນ. ຈະໃສ່ສູນຫົກໂຕດ້ານໜ້າມາເຮັດຫຍັງ? ພຽງບອກວ່າມີເງິນ 1 ກີບກໍພໍແລ້ວ. ເພາະເລກສູນດ້ານໜ້າບໍ່ວ່າຈະຫົກໂຕ ຫຼື 6 ລ້ານໂຕ ກໍບໍ່ໄດ້ເພີ່ມຄຸນຄ່າ ຫຼື ປະລິມານໃຫ້ເລກໜຶ່ງເລີຍ. ບາດນີ້ເອົາໃໝ່, ຫາກຂ້ອຍບອກວ່າຂ້ອຍມີເງິນຢູ່ໃນກະເປົາ 100000 ກີບ, ແບບນີ້ຖາມວ່າສູນທີ່ຕໍ່ກັນດ້ານຫຼັງເຮັດໃຫ້ມູນຄ່າຂອງເລກໜຶ່ງປ່ຽນໄປບໍ່? ທຸກຄົນວ່າ ຄຳຕອບຄືປ່ຽນໄປໂຄດຫຼາຍ, ແມ່ນບໍ່ລະ? ເມື່ອຟັງມາຮອດບ່ອນນີ້, ເຈົ້າອາດຊິເຂົ້າໃຈແລ້ວວ່າສູນບໍ່ໄດ້ໃຫ້ຄ່າ, ພຽງແຕ່ເຈົ້າຕ້ອງວາງມັນໃນຕຳແໜ່ງທີ່ຖືກຕ້ອງກໍເທົ່ານັ້ນເອງ. ຕົວເຮົາກໍເຊັ່ນກັນ, ຫາກບ່ອນທີ່ເຮົາຢູ່ຮູ້ສຶກວ່າໄຮ້ຄ່າ, ກໍຈົ່ງເອົາຕົວເອງອອກມາ ແລ້ວຈັດສັນຫາສະຖານທີ່ທີ່ເຮົາຈະສາມາດເພີ່ມຄຸນຄ່າໃຫ້ຕົວເອງ, ທີ່ທີ່ຢູ່ແລ້ວມີຄວາມສຸກ, ມີຄຸນຄ່າ, ຢູ່ແລ້ວສະບາຍໃຈ. ຈຳໄວ້ວ່າບໍ່ມີໃຜໃຫ້ຄ່າ, ມີແຕ່ໂຕເຈົ້າເທົ່ານັ້ນທີ່ດ້ອຍຄ່າຕົວເອງ. ທຸກຄົນ, ທຸກຢ່າງ ລ້ວນມີຄຸນຄ່າໃນຕົວຂອງມັນ, ພຽງແຕ່ເຮົາຕ້ອງວາງໃຫ້ຖືກທີ່ ແລະ ຈັດສັນໃຫ້ເປັນກໍເທົ່ານັ້ນເອງ. ຂອບໃຈເນື້ອຫາດີໆຈາກໜັງສືສະໝອງທອງຄຳ ແລະ ໃຜທີ່ຢາກໄດ້ໜັງສືເຫຼັ້ມນີ້ ກໍສາມາດທັກເຂົ້າມາສອບຖາມກັນໄດ້.